ໃນວັນທີ 17 ກັນຍາ 2025 ຢູ່ທີ່ໂຮງໝໍແຂວງບໍລິຄຳໄຊ ໄດ້ຈັດກິດຈະກຳສະເຫຼີມສະຫຼອງວັນຄົນເຈັບປອດໄພສາກົນໂລກ 2025 ຂຶ້ນ. ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ດຣ. ຈັນທອນ ຄູຫາເທບ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີບັນດາພະນັກງານແພດໝໍ ແລະ ຄົນເຈັບທີ່ມາໃຊ້ບໍລິການຢູ່ໂຮງໝໍແຂວງບໍລິຄຳໄຊເຂົ້າຮ່ວມ. ໃນພິທີ, ທ່ານ ດຣ. ນາງ ບັນລຽງ ວໍລະສານ ຮອງອຳນວຍການໂຮງໝໍແຂວງ ໄດ້ກ່າວຈຸດປະສົງໃນການຈັດກິດຈະກຳຄັ້ງນີ້ ພາຍໃຕ້ຄຳຂວັນທີ່ວ່າ ຄວາມປອດໄພຂອງຄົນເຈັບຕັ້ງແຕ່ເລີ່ມຕົ້ນ, ໂດຍເນັ້ນໃສ່ຈຸດອ່ອນຂອງກຸ່ມອາຍຸນີ້ ຕໍ່ກັບຄວາມສ່ຽງ ແລະ ອັນຕະລາຍທີ່ເກີດຈາກການດູແລທີ່ບໍ່ປອດໄພ, ເຊິ່ງປະຕິບັດຕາມບຸລິມະສິດຂອງກະຊວງສາທາລະນະສຸກ. ໃນປີຜ່ານມາ, ການເກີດລູກທີ່ປອດໄພ ແມ່ນບຸລິມະສິດຄວາມປອດໄພຂອງຄົນເຈັບ, ຄວາມປອດໄພຂອງພະນັກງານສາທາລະນະສຸກ, ຄວາມປອດໄພຂອງການນຳໃຊ້ຢາ, ການມີສ່ວນຮ່ວມຂອງຄົນເຈັບ ແລະ ຄອບຄົວ, ຄວາມປອດໄພໃນການວິນິດໄສ. ວັນຄວາມປອດໄພຂອງຄົນເຈັບສາກົນໂລກ ທີ 17 ກັນຍາ 2025 ເພື່ອເປັນການສົ່ງເສີມ ແລະ ການປັບປຸງໃຫ້ມີຄວາມໝາຍໃນຄວາມປອດໄພ ແລະ ການດູແລຄຸນນະພາບ ສຳລັບເດັກນ້ອຍທຸກໆຄົນ, ເພື່ອສ້າງຄວາມຮູ້ໃຫ້ແກ່ຜູ້ປົກຄອງ, ຜູ້ດູແລເດັກ ຫຼັງຈາກການໄດ້ຮັບວັກຊີນ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ອັດຕາການເສຍຊີວິດ ຫຼັງຈາກເດັກອອກຈາກໂຮງໝໍມາແລ້ວ, ເພື່ອດູແລເດັກໃນການໃຫ້ຢາກິນໄດ້ຖືກຕ້ອງຕາມຫຼັກການຂອງການນຳໃຊ້ຢາ. ພ້ອມກັນນີ້, ໃນພິທີຍັງໄດ້ມີການຖາມຕອບຄວາມຮູ້ທົ່ວໄປກ່ຽວກັບຫຼັກການດູແລຮັກສາເດັກ ໃນເມື່ອເກີດອາການຕ່າງໆ ໃນກໍລະນີບໍ່ສະບາຍ ຫຼັງຈາກທີ່ໄດ້ຮັບວັກຊີນ, ພາຍຫຼັງເດັກອອກຈາກໂຮງໝໍ, ລວມທັງຫຼັກການອື່ນໆ ເພື່ອດູແລປິ່ນປົວເດັກຢູ່ນຳເຮືອນ.